ຝາກຂໍ້ຄິດເຕືອນສະຕິ ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ ລະວັງຕາຍຍ້ອນໜີກັບຕາຍຍ້ອນຄວາຍພີ່ນ້ອງ. ມາແຕ່ໃສອີກແລ້ວ ອີນາຍຜີຫ່າຕາຍດັບຕາຍວາຍ ຕາຍຢູ່ຜີປ່າຊ້າ ຫົວໜ້າຕາກິນນີ້ກໍບໍ່ຮູ້ຈັກຄວາມແທ້ໆເນາະ. ບ້ານເມືອງເຂົາໂສກເຂົາເສົ້າຢູ່ ເພິ່ນພັດມາເວົ້າຢູ່ແບບໆໆໆຢູ່ນີ້ ໄປຟັງມັນເວົ້າກັນທຸກຄົນ. ຕໍ່ນະພີ່ນ້ອງເນາະ ອັນນີ້ແຫຼະເຂົາເອີ້ນວ່າຕາຍຍ້ອນໜີກັບຕາຍຍ້ອນຄວາຍ. ພໍ່ແມ່ລ້ຽງມາດີ ບໍ່ເຄີຍຕົບບໍ່ເຄີຍຕີ ບັດສຸດທ້າຍມາຕາຍຍ້ອນໜີກັບຍ້ອນຄວາຍພີ່ນ້ອງ. ຝາກຂໍ້ຄິດເຕືອນສະຕິ ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ ລະວັງຕາຍຍ້ອນໜີກັບຕາຍຍ້ອນຄວາຍພີ່ນ້ອງ. ຊິເປັນກໍເປັນ ຊິບໍ່ເປັນກໍຕາຍ ດັບຊີວິດຍ້ອນໜີກັບຄວາຍ. ຝາກຂໍ້ຄິດເຕືອນສະຕິ ຖ້າມຶງຊິເປັນຫັ້ນນະເນາະ ມຶງບໍ່ຕາຍດອກອີ່ຫຼ້າ ຜູ້ເຂົາຊິເປັນກໍພາຮັ່ງພາມີພາລ່ຳພາລວຍ ອັນນີ້ມຶງຊິບໍ່ເປັນເນາະ. ໜີນະມັນໃຊ້ໃຫ້ເປັນປະໂຫຍດ ໃຊ້ບໍ່ຖືກທີ່ ໃຊ້ບໍ່ຖືກເວລາ ບໍ່ຖືກກາລະເທສະ ບັດສຸດທ້າຍກໍດັບຊີບພີ່ນ້ອງ. ບໍ່ໄດ້ວ່າຜູ້ໃດດອກເນາະ ຝາກຂໍ້ຄິດເຕືອນສະຕິສັງຄົມ ການຕາຍຂອງນາງອັນນີ້ໃຫ້ມີສະຕິບາງ ທຸກຄົນໃຫ້ມີສະຕິ. ບໍ່ແມ່ນວ່ານາງແອມນີ້ຕາຍກັບທ້າວຕ້ອມນີ້ເປັນຜູ້ຂ້າຫັນສົບແລ້ວ ຊິບໍ່ມີສະຕິ. ຄົນທີ່ຍັງມີຢູ່ແມ່ຍິງຫັ້ນນະ ຄວນມີສະຕິພີ່ນ້ອງ. ຖ້າເຄມີບໍ່ເຂົ້າກັນແລ້ວຕ່າງຄົນຕ່າງໄປພີ່ນ້ອງ. ບໍ່ແມ່ນມັນຊິງັບໆໆໆໃຫ້ແລ້ວກໍຢຸດ. ມັນຄິດໄດ້ຈັ່ງໃດ ມັນເວົ້າໄດ້ຈັ່ງໃດທຸກຄົນ. ເວົ້າບໍ່ຄິດໜ້າຄິດຫຼັງ ບໍ່ອີ່ຕົນພໍ່ແມ່ ບໍ່ອີ່ຕົນຍາດຕິພີ່ນ້ອງ ບໍ່ອີ່ຕົນຄອບຄົວເຂົາໄດ້ບໍ່? ບໍ່ອີ່ຕົນບ້ານເມືອງໄດ້ບໍ່ ທີ່ໂສກທີ່ເສົ້າສ່ຳໃດ. ຄວາມຄິດເຈົ້າກໍຄິດຕ່າງກະດັກກະດໍ ຄິດບໍ່ຄືບ້ານຄືເມືອງພຸ້ນເນາະ. ແຕ່ຈັ່ງໃດກໍຕາມ ລ່າສຸດລາວຄິດໄດ້ແລ້ວເດີທຸກຄົນ ລາວອອກມາຂໍໂທດແລ້ວ ລາວອອກມາຂໍໂທດສັງຄົມແລ້ວເດີທຸກຄົນ. ເພາະສະນັ້ນ ຂ້ອຍກໍຊິຂໍໂທດເຈົ້າຄືກັນ ທີ່ຂ້ອຍດ່າເຈົ້າໄປເບື້ອງຕົ້ນນັ້ນ ໃຫ້ມັນຈົບກັນດ້ວຍດີ. ໄປຟັງລາວຂໍໂທດກັນທຸກຄົນ. ຫຼົງຜິດ ວອນສັງຄົມຈົ່ງອະໂຫສິກຳໃຫ້ຂ້າພະເຈົ້າ ເພາະວ່າຂ້າພະເຈົ້ານະຫຼົງຜິດໄປແລ້ວ ຂາດສະຕິ ຍ້ອນເສບຂ່າວໂດຍທີ່ຂ້າພະເຈົ້ານະຂາດສະຕິ ຫຼິ້ນໂຊຊຽວເກີນໄປ ເຮັດໃຫ້ຂ້າພະເຈົ້າຫຼົງຜິດ ດ້ວຍຄຳເວົ້າບໍ່ສຸພາບ ແຕ່ເຈດຕະນາດີ. ຢາກເຕືອນສະຕິສັງຄົມວ່າຊີວິດຄົນເຮົາມັນສັ້ນພີ່ນ້ອງ. ເພາະສະນັ້ນຂ້າພະເຈົ້າກໍເລີຍມາຂໍກາບຂໍໂທດ ທີ່ຂ້າພະເຈົ້າບໍ່ໄດ້ເຈດຕະນາຊິໄປພາດພິງເຖິງຄອບຄົວຜູ້ທີ່ເສຍຫາຍ. ກາບ 10 ນິ້ວຂໍອະໂຫສິກຳໃຫ້ຂ້າພະເຈົ້າໃນການຜິດຄັ້ງນີ້. ຂ້າພະເຈົ້າບໍ່ໄດ້ເຈດຕະນາມຸ່ງຮ້າຍກັບຄອບຄົວຜູ້ທີ່ຖືກກະທົບ. ໃຫ້ເຫັນໃຈຂ້າພະເຈົ້າ ຍ້ອນຂ້າພະເຈົ້າຂາດສະຕິ ເຮັດໃຫ້ຂ້າພະເຈົ້າເສື່ອມເສຍທັງໜ້າຕາພາບພົດຄອບຄົວ ແລະ ປະເທດຊາດບ້ານເມືອງ. ຂໍຂອບໃຈພີ່ນ້ອງ ອະໂຫສິກຳໃຫ້ຂ້າພະເຈົ້າແດ່. ເລື່ອງນີ້ກໍເປັນຄະຕິເຕືອນໃຈໃຫ້ຊາວຄຣີເອເຕີທັງຫຼາຍເດີທຸກຄົນເດີ ໃຫ້ມີສະຕິ ໃຫ້ຄິດກ່ອນເວົ້າ ບໍ່ແມ່ນເວົ້າກ່ອນຈະຄິດເດີ. ຄຳເວົ້ານະ ຕອນທີ່ເຮົາຍັງບໍ່ເວົ້ານະ ເຮົາເປັນນາຍມັນຢູ່. ເວລາເຮົາເວົ້າອອກໄປແລ້ວ ມັນເປັນນາຍເຮົາໄດ໋ທຸກຄົນ. ເພາະສະນັ້ນລະ ໃຫ້ມີສະຕິກ່ອນຄິດກ່ອນເວົ້າເດີທຸກຄົນເດີ.